ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານ ວັນທີ 26 ພຶດສະພາ 2026. ນຳສະເໜີຂ່າວພາກເຊົ້າໃນມື້ນີ້ ພົບກັບຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກເຊົ້າໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ເຮົາຈະໄປທີ່ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພົບປະກັບຫົວໜ້າເລຂາທິການລັດຖະບານຍີ່ປຸ່ນ. ໃນວັນທີ 22 ພຶດສະພາ 2026 ທີ່ຜ່ານມາ, ທີ່ສຳນັກງານນາຍົກລັດຖະມົນຕີຍີ່ປຸ່ນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ພົບປະກັບທ່ານ ຄິຣາລະ ມິໂນລຸ ຫົວໜ້າເລຂາທິການລັດຖະບານຍີ່ປຸ່ນ ໃນໂອກາດເດີນທາງຢ້ຽມຢາມ ແລະ ເຂົ້າຮ່ວມພິທີເປີດງານບຸນລາວປະຈຳປີ 2026 ທີ່ນະຄອນຫຼວງໂຕກຽວ, ຍີ່ປຸ່ນ. ໃນໂອກາດນີ້, ທ່ານ ຄິຣາລະ ມິໂນລຸ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມຍີ່ປຸ່ນຂອງຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເຊິ່ງທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນດັ່ງກ່າວ, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວຈາກພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຍັງພະນະທ່ານນາງ ທາກາອິຈິ ຊານາເອະ ນາຍົກລັດຖະມົນຕີແຫ່ງຍີ່ປຸ່ນ. ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອທີ່ມີປະສິດທິຜົນແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອັນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນ ການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ, ສາທາລະນະສຸກ, ກະສິກຳ, ປ່າໄມ້, ການສົ່ງຊ່ຽວຊານ ແລະ ອາສາສະໝັກຂອງອົງການໄຈກາ ມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິເສດແມ່ນການຊ່ວຍເຫຼືອເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງ UXO ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະສອງຝ່າຍກັບທ່ານ ໂມເຕງິ ໂທຊິມິສຶ ລັດຖະມົນຕີກະຊວງການຕ່າງປະເທດຍີ່ປຸ່ນ. ໃນໂອກາດເດີນທາງຢ້ຽມຢາມ ແລະ ເຂົ້າຮ່ວມພິທີເປີດງານບຸນລາວປະຈຳປີ 2026 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ໃນລະຫວ່າງວັນທີ 21 ຫາ 24 ພຶດສະພາ 2026 ທີ່ຜ່ານມາ, ໃນການພົບປະສອງຝ່າຍ ໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບການພົວພັນຮ່ວມມືລະຫວ່າງສອງປະເທດ, ໂດຍໄດ້ຕີລາຄາສູງ ແລະ ສະແດງຄວາມປີຕິຍິນດີ ທີ່ເຫັນວ່າສາຍພົວພັນມິດຕະພາບ ແລະ ການຮ່ວມມືຂອງສອງປະເທດ ລາວ ແລະ ຍີ່ປຸ່ນ ໄດ້ຮັບການຊຸກຍູ້ສົ່ງເສີມ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນ ທັງໃນສາຍລັດ, ການທູດປະຊາຊົນ ແລະ ສາຍສະພາ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍີ່ປຸ່ນ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 5 ມີນາ 1955 ເຊິ່ງນັບຕັ້ງແຕ່ນັ້ນມາ, ການພົວພັນຮ່ວມມືໃນດ້ານຕ່າງໆຂອງສອງປະເທດ ໄດ້ຮັບການເສີມຂະຫຍາຍຂຶ້ນເປັນກ້າວໆ. ພິເສດໃນປີ 2025 ຜ່ານມາ, ສອງຝ່າຍໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ ດ້ວຍຜົນສຳເລັດອັນຈົບງາມ, ເຕັມໄປດ້ວຍບັນຍາກາດຄຶກຄື້ນ ແລະ ມີເນື້ອໃນ, ມີການແລກປ່ຽນການຢ້ຽມຢາມເຊິ່ງກັນແລະກັນຂອງການນຳຂັ້ນສູງ, ໂດຍສະເພາະການຢ້ຽມຢາມຍີ່ປຸ່ນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການຂອງສົມເດັດເຈົ້າຍິງໄອໂກະ, ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທຳອິດໃນການຢ້ຽມຢາມທາງການຢູ່ຕ່າງປະເທດຂອງພະອົງ. ພ້ອມກັນນີ້, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນເພື່ອເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນດີງາມ, ລວມທັງການຈັດຕັ້ງຜັນຂະຫຍາຍຜົນການພົບປະຂອງສອງນາຍົກລັດຖະມົນຕີລາວ ແລະ ຍີ່ປຸ່ນ ໃນເດືອນມັງກອນ 2025 ຜ່ານມາ, ກໍຄືການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນໃຫ້ແໜ້ນແຟ້ນ ແລະ ເລິກເຊິ່ງຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນໂອກາດດຽວກັນນີ້, ທ່ານລັດຖະມົນຕີ ໂມເຕງິ ໂທຊິມິສຶ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຍີ່ປຸ່ນຂອງຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວສະແດງຄວາມຂອບໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ, ອັນໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນແມ່ນ ການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ, ສາທາລະນະສຸກ, ກະສິກຳ, ປ່າໄມ້, ການສົ່ງຊ່ຽວຊານ ແລະ ອາສາສະໝັກຂອງອົງການໄຈກ້າມາປະຕິບັດໜ້າທີ່ຢູ່ບັນດາຂະແໜງການຂອງລາວ ທັງໃນສູນກາງ ແລະ ທ້ອງຖິ່ນ, ພິເສດແມ່ນການຊ່ວຍເຫຼືອໃນໂຄງການມະນຸດສະທຳເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມນັ້ນຍັງໄດ້ແຈ້ງ ແລະ ເຊື້ອເຊີນຝ່າຍຍີ່ປຸ່ນເຂົ້າຮ່ວມກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລູກຫວ່ານຮອບທີ 3 ພາຍໃຕ້ການເປັນປະທານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນກັນຍາ ປີ 2026 ທີ່ນະຄອນຫຼວງວຽງຈັນ. ນອກນີ້, ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ຍັງໄດ້ແຈ້ງຄູ່ຮ່ວມຕຳແໜ່ງຊາບວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີນີ້ ແລະ ກຳລັງຈັດຕັ້ງປະຕິບັດແຜນຍຸດທະສາດວ່າດ້ວຍການຂ້າມຜ່ານເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງຍືນຍົງ ແລະ ໂລງລຽນ ໄລຍະ 2026 ຫາ 2029. ຫວັງຢ່າງຍິ່ງວ່າ ຍີ່ປຸ່ນຈະສືບຕໍ່ສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຈັດຕັ້ງປະຕິບັດແຜນຍຸດທະສາດດັ່ງກ່າວ. ທ່ານຜູ້ຊົມ, ງານບຸນລາວປະຈຳປີ 2026 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 23 ພຶດສະພາ 2026 ທີ່ຜ່ານມາ ຢູ່ທີ່ສວນສາທາລະນະໂຍໂຍງິ ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ພິເສດໃນປີ 2026 ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ ໄດ້ໃຫ້ກຽດເຂົ້າຮ່ວມບຸນລາວເປັນຄັ້ງທຳອິດ. ງານບຸນລາວປະຈຳປີ 2026 ໂດຍການເຂົ້າຮ່ວມຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ, ທ່ານ ຊິມາດະ ໂທໂມອາກິ ຮອງລັດຖະມົນຕີກະຊວງການຕ່າງປະເທດຍີ່ປຸ່ນ, ມີປະທານສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ, ມີເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວປະຈຳຍີ່ປຸ່ນ, ພ້ອມດ້ວຍບັນດາທູຕານຸທູດຕ່າງປະເທດປະຈຳຍີ່ປຸ່ນ, ລວມທັງບັນດາຜູ້ສະໜັບສະໜູນຂອງຍີ່ປຸ່ນ, ສະມາຄົມລາວທີ່ປະເທດຍີ່ປຸ່ນ ແລະ ນັກສຶກສາລາວເຂົ້າຮ່ວມ. ທ່ານ ທອງສະຫວັນ ພົມວິຫານ ໄດ້ຕາງໜ້າລັດຖະບານລາວກ່າວຄຳປາໄສໃນພິທີເປີດງານ, ໂດຍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງງານບຸນລາວທີ່ໄດ້ຈັດຂຶ້ນເປັນປະຈຳທຸກໆປີ ແລະ ຄັ້ງນີ້ແມ່ນຄັ້ງທີ 14 ເຊິ່ງແມ່ນກິດຈະກຳຮ່ວມມືທີ່ສຳຄັນລະຫວ່າງລາວ ແລະ ຍີ່ປຸ່ນ ເພື່ອໂຄສະນາເຜີຍແຜ່, ແລກປ່ຽນວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພົນລະເມືອງຍີ່ປຸ່ນ ແລະ ຊາວຕ່າງປະເທດທີ່ອາໄສຢູ່ປະເທດຍີ່ປຸ່ນ, ເປັນການຮັດແໜ້ນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍີ່ປຸ່ນ ໃນຖານະຄູ່ຮ່ວມຍຸດທະສາດຮອບດ້ານ. ພ້ອມທັງເປັນການແລກປ່ຽນວັດທະນະທຳລະຫວ່າງປະຊາຊົນສອງປະເທດ ແລະ ຜູ້ເຂົ້າຮ່ວມງານບຸນດັ່ງກ່າວ. ການຈັດງານບຸນລາວປະຈຳປີ 2026 ເກີດຂຶ້ນໄດ້ຍ້ອນການສະໜັບສະໜູນ, ການຮ່ວມມື ແລະ ການປະສານສົມທົບກັນຢ່າງໃກ້ຊິດລະຫວ່າງຂະແໜງການກ່ຽວຂ້ອງຂອງທັງສອງຝ່າຍ, ລາວ ແລະ ຍີ່ປຸ່ນ, ໂດຍສະເພາະການສະໜັບສະໜູນຂອງລັດຖະບານ ກໍຄືຊາວຕ່າງປະເທດຢູ່ຍີ່ປຸ່ນ, ສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ ແລະ ຄະນະກຳມະການຈັດງານບຸນລາວ 2026. ພິເສດໃນປີ 2026 ນີ້, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ ໄດ້ໃຫ້ກຽດເຂົ້າຮ່ວມບຸນລາວເປັນຄັ້ງທຳອິດ, ພາຍຫຼັງໄດ້ສະເດັດຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນພະຈິກ 2025 ຜ່ານມາ ແລະ ເປັນການຢ້ຽມຢາມທາງການຢູ່ຕ່າງປະເທດເປັນຄັ້ງທຳອິດຂອງພະອົງ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະແດງຄວາມຂອບໃຈມາຍັງທຸກໆພາກສ່ວນທີ່ໄດ້ຮ່ວມແຮງຮ່ວມໃຈ ສະໜັບສະໜູນ ແລະ ຊ່ວຍເຫຼືອຈັດງານບຸນລາວປະຈຳປີ 2026 ນີ້ໃຫ້ສຳເລັດເປັນຢ່າງດີ. ພ້ອມທັງໄດ້ເຊື້ອເຊີນແຂກໃນງານ ແລະ ປະຊາຊົນຍີ່ປຸ່ນ ກໍຄືນັກທ່ອງທ່ຽວຕ່າງປະເທດ ໄປຢ້ຽມຢາມ ແລະ ທ່ອງທ່ຽວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ ເພື່ອສຳຜັດກັບວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ ກໍຄືແຫຼ່ງທ່ອງທ່ຽວທີ່ມີຊື່ສຽງຕ່າງໆຂອງລາວ ແລະ ອວຍພອນໃຫ້ການຈັດງານບຸນດັ່ງກ່າວປະສົບຜົນສຳເລັດຕາມຄາດໝາຍ. ງານບຸນລາວປະຈຳປີ 2026 ແມ່ນຈັດຂຶ້ນໂດຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວປະຈຳຍີ່ປຸ່ນ ຮ່ວມກັບໂຮງຮຽນມັດທະຍົມຕອນປາຍນານາຊາດຊາກຸຣະ ແລະ ເພື່ອນມິດຂອງປະເທດລາວທີ່ປະເທດຍີ່ປຸ່ນ ໄດ້ດຳເນີນເປັນເວລາ 2 ວັນ ແຕ່ວັນທີ 23 ຫາວັນທີ 24 ພຶດສະພາ 2026. ພາຍໃນງານບຸນລາວ 2026 ນີ້, ບັນດາຜູ້ເຂົ້າຮ່ວມໄດ້ສຳຜັດ ແລະ ຊົມການສະແດງສິລະປະວັນນະຄະດີຈາກຄະນະສິລະປະກອນຈາກລາວ, ຮີດຄອງປະເພນີ ແລະ ການນຸ່ງຖືທີ່ເປັນເອກະລັກຂອງລາວ, ພ້ອມທັງຮັບປະທານ ແລະ ຊິມລົດຊາດອາຫານທີ່ມີຄວາມຫຼາກຫຼາຍ ແລະ ເປັນເອກະລັກຂອງລາວອີກດ້ວຍ. ກອງປະຊຸມຄະນະກຳມະການຊີ້ນຳລະດັບຊາດ ແລະ ອະນຸກຳມະການກະກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3 ໂດຍໄດ້ຍົກໃຫ້ເຫັນເຖິງເນື້ອໃນສຳຄັນຂອງກອງປະຊຸມທົບທວນ ກໍຄືການສົ່ງເສີມການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3, ການຍົກສູງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນເວທີສາກົນ ແລະ ການສ້າງພາບພົດທີ່ດີຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 25 ພຶດສະພາ 2026 ໄດ້ມີກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການຊີ້ນຳລະດັບຊາດ ແລະ ອະນຸກຳມະການກະກຽມເປັນເຈົ້າພາບ ຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3 CCM ໄຂຂຶ້ນທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໃນນາມປະທານຄະນະຊີ້ນຳການເປັນປະທານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ມີຄຳເຫັນກ່າວເປີດກອງປະຊຸມ, ໂດຍໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການເປັນເຈົ້າພາບ ແລະ ການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3 ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 14 ຫາ 18 ກັນຍາ 2026 ທີ່ນະຄອນຫຼວງວຽງຈັນ, ໂດຍສະເພາະຈະຍົກໃຫ້ເຫັນເຖິງເນື້ອໃນສຳຄັນຂອງກອງປະຊຸມທົບທວນດັ່ງກ່າວ ກໍຄືການສົ່ງເສີມການຈັດຕັ້ງປະຕິບັດສົນທິສັນຍາດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3 ຫຼື CCM, ການຍົກສູງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເວທີສາກົນ ແລະ ການສ້າງພາບພົດທີ່ດີຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການເປັນເຈົ້າພາບກອງປະຊຸມດັ່ງກ່າວ, ໂດຍສະເພາະການຕ້ອນຮັບແຂກຕ່າງປະເທດ, ຄະນະທາງການຈາກປະເທດລັດພາຄີທີ່ຈະເຂົ້າຮ່ວມຫຼາຍກວ່າ 900 ທ່ານ, ພ້ອມທັງໄດ້ສະເໜີໃຫ້ທຸກພາກສ່ວນ ກໍຄືບັນດາອະນຸກຳມະການຕ່າງໆທີ່ກ່ຽວຂ້ອງໃນການເປັນເຈົ້າພາບຮ່ວມກັນຂອງທົ່ວສັງຄົມ, ພ້ອມກັນເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານຕາມພາລະບົດບາດ ແລະ ໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ແນໃສ່ເພື່ອໃຫ້ການກະກຽມກອງປະຊຸມສາມາດຮັບປະກັນຄວາມພ້ອມໃນທຸກດ້ານ. ກອງປະຊຸມໄດ້ຮັບຟັງການລາຍງານຄວາມຄືບໜ້າຂອງການກະກຽມເປັນເຈົ້າພາບຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ທັງເປັນຫົວໜ້າກອງເລຂາ, ປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍໄດ້ສະເໜີໃຫ້ຊາບກ່ຽວກັບຈຸດປະສົງຫຼັກຂອງການເປັນເຈົ້າພາບ ແລະ ການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3 ຫຼື 3RC CCM ໂດຍສະເພາະການກະກຽມດ້ານເນື້ອໃນ, ການກະກຽມແຜນການນຳພາຄະນະຜູ້ແທນໄປຢ້ຽມຢາມພາກສະໜາມທີ່ແຂວງຫຼວງພະບາງ ເພື່ອໃຫ້ບັນດາຄະນະຜູ້ແທນໄດ້ເຫັນການປະຕິບັດງານຕົວຈິງໃນການເກັບກູ້ລະເບີດ, ການໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກທີ່ຕົກຄ້າງ ແລະ ວຽກງານການຊ່ວຍເຫຼືອຜູ້ເຄາະຮ້າຍຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ບັນດາຜູ້ເຂົ້າຮ່ວມໄດ້ປຶກສາຫາລືກັນຢ່າງລະອຽດຮອບຄອບ ກ່ຽວກັບການປະຕິບັດໜ້າທີ່ວຽກງານໃນຂອບເຂດຄວາມຮັບຜິດຊອບຂອງຕົນ, ກໍຄືບັນດາໜ້າວຽກຂອງແຕ່ລະອະນຸກຳມະການທີ່ກ່ຽວຂ້ອງ ທີ່ຈະຕ້ອງໄດ້ເລີ່ມກະກຽມໃຫ້ສຳເລັດກ່ອນກອງປະຊຸມ, ພ້ອມທັງໄດ້ມີການປຶກສາຫາລືກ່ຽວກັບການກຳນົດໜ້າວຽກລະອຽດ ແລະ ການຈັດສັນງົບປະມານທີ່ເໝາະສົມສຳລັບການກະກຽມໃຫ້ແກ່ການຈັດກອງປະຊຸມ, ລວມທັງການວາງແຜນວຽກທີ່ສຳຄັນ ເປັນຕົ້ນແມ່ນ ວຽກງານພິທີການ, ການກະກຽມສະຖານທີ່ຈັດກອງປະຊຸມ, ການບໍລິການດ້ານພາຫະນະຮັບສົ່ງຄະນະຜູ້ແທນ, ການຄັດເລືອກຜູ້ຊ່ວຍວຽກ ແລະ ອາສາສະໝັກ, ວຽກງານປ້ອງກັນຄວາມສະຫງົບ, ສາທາລະນະສຸກ, ວຽກງານໂຄສະນາເຜີຍແຜ່ຂໍ້ມູນຂ່າວສານ, ການຈັດງານວາງສະແດງ, ການກະກຽມດ້ານວັດທະນະທຳ ແລະ ບາງວຽກງານທີ່ກ່ຽວຂ້ອງອື່ນໆອີກ. ໄດ້ມີກອງປະຊຸມປະກອບຄຳເຫັນໃສ່ຮ່າງເນື້ອໃນເອກະສານຂອງກອງປະຊຸມໃຫຍ່ ແລະ ທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດຮອບທີ 1 ສະໄໝທີ 5. ໃນວັນທີ 22 ພຶດສະພາ 2026 ຄະນະກວດກາສູນກາງພັກໄດ້ຈັດກອງປະຊຸມປະກອບຄຳເຫັນໃສ່ຮ່າງເນື້ອໃນເອກະສານກອງປະຊຸມ ແລະ ທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດຮອບທີ 1 ສະໄໝທີ 5 ທີ່ສະໂມສອນຄະນະກວດກາສູນກາງພັກ ໂດຍການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ບັນດາຄະນະພັກ, ຄະນະໜ່ວຍພັກ, ສະມາຊິກພັກອາວຸໂສບຳນານ ແລະ ສະມາຊິກພັກສົມບູນ ທີ່ຂຶ້ນກັບຄະນະກວດກາສູນກາງພັກເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສຸກຄຳເພັດ ເຮືອງບຸດສີ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5. ຈາກນັ້ນ, ສະຫາຍ ນາງ ປິງຄຳ ລາຊະສິມມາ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ກໍໄດ້ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາ 5 ປີ 2021 ຫາ 2025 ແລະ ທິດທາງແຜນການພັດທະນາວຽກງານກວດກາ 5 ປີ 2026 ຫາ 2030. ນອກຈາກນີ້, ສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ຍັງໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5. ພ້ອມນັ້ນ, ປະທານກອງປະຊຸມໄດ້ເຈາະຈີ້ມຕໍ່ການປະກອບຄຳເຫັນໃສ່ສາມຮ່າງເອກະສານດັ່ງກ່າວ ແລະ ເນັ້ນໃຫ້ຜູ້ເຂົ້າຮ່ວມເຊີດຊູຄວາມຮັບຜິດຊອບ, ເປັນເຈົ້າການໃນການປະກອບຄຳເຫັນຕໍ່ເອກະສານ ເພື່ອໃຫ້ມີເນື້ອໃນສົມບູນຄົບຖ້ວນ. ໃນວັນດຽວກັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານມາດຕະຖານເງື່ອນໄຂຜູ້ອອກສະໝັກເລືອກຕັ້ງຮອບທີ 1 ຮອບເປີດກວ້າງ. ຈາກນັ້ນ, ສະຫາຍ ວັນໄຊ ພອງສະຫວັນ ໄດ້ມີຄຳເຫັນຕໍ່ການທາບທາມຄະນະບໍລິຫານງານພັກ, ຄະນະປະຈຳພັກ, ເລຂາ, ຮອງເລຂາພັກ, ປະທານ ແລະ ຮອງປະທານກວດກາພັກ, ເຊິ່ງສະຫາຍໄດ້ເນັ້ນໃຫ້ຜູ້ແທນຍົກສູງຄວາມເປັນເຈົ້າການໃນການປ່ອນບັດຄັດເລືອກບຸກຄະລາກອນໃນຄັ້ງນີ້, ເລືອກເອົາຜູ້ທີ່ມີມາດຖານຄົບຖ້ວນ, ສຳຄັນແມ່ນທາງດ້ານຄຸນທາດການເມືອງເປັນກົກ, ເລືອກຜູ້ທີ່ມີຄວາມຮູ້ຄວາມສາມາດ, ສາມາດນຳພາຊີ້ນຳຕໍ່ວຽກງານວິຊາສະເພາະໄດ້ເປັນຢ່າງດີ. ຈາກນັ້ນ, ສະມາຊິກພັກສົມບູນທີ່ເຂົ້າຮ່ວມກອງປະຊຸມ ກໍໄດ້ດຳເນີນການທາບທາມ ແລະ ປ່ອນບັດເລືອກເອົາຄະນະບໍລິຫານງານພັກ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ, ປະທານ ແລະ ປະທານກວດກາພັກ. ອົງການໄອຍະການປະຊາຊົນສູງສຸດໄດ້ມີພິທີເປີດຊຸດຝຶກອົບຮົມວຽກງານພິທີການໃຫ້ແກ່ພະນັກງານອົງການໄອຍະການປະຊາຊົນສີ່ເຂດພາຍໃນນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 25 ພຶດສະພາ 2026 ທີ່ອົງການໄອຍະການປະຊາຊົນສູງສຸດ ໄດ້ມີພິທີເປີດຊຸດຝຶກອົບຮົມວຽກງານພິທີການໃຫ້ແກ່ພະນັກງານອົງການໄອຍະການປະຊາຊົນສີ່ເຂດພາຍໃນນະຄອນຫຼວງວຽງຈັນ. ໃຫ້ກຽດກ່າວເປີດໂດຍທ່ານນາງ ແສງສຸດາ ສີປະເສີດ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ມີພະນັກງານວິຊາການຂອງຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານໄອຍະການ, ອົງການໄອຍະການປະຊາຊົນສູງສຸດ, ມີຕາງໜ້າຈາກອົງການໄອຍະການປະຊາຊົນສີ່ເຂດພາຍໃນນະຄອນຫຼວງວຽງຈັນ, ອົງການໄອຍະການທະຫານຂັ້ນສູງ ແລະ ວິທະຍາກອນທີ່ມາຈາກກົມບໍລິຫານ, ຫ້ອງວ່າການສູນກາງພັກ ພ້ອມຄະນະຮັບຜິດຊອບຊຸດຝຶກອົບຮົມເຂົ້າຮ່ວມ. ໃນການຝຶກອົບຮົມໃນຄັ້ງນີ້ ໄດ້ຮັບຟັງການບັນຍາຍຂອງວິທະຍາກອນທີ່ມາຈາກກົມບໍລິຫານ ຫ້ອງວ່າການສູນກາງພັກ ໂດຍມີຫົວຂໍ້ບັນຍາຍດັ່ງນີ້: ບົດບັນຍາຍກ່ຽວກັບດ້ານຫຼັກການ ແລະ ລະບຽບການພິທີການ, ການບໍລິການຮັບໃຊ້ການນຳ, ມາລະຍາດທາງການທູດ ແລະ ການບັນຍາຍກ່ຽວກັບການນຳໃຊ້ຫຼັກພິທີການໃນພາກປະຕິບັດວຽກງານຕົວຈິງ. ໂອກາດນີ້ ທ່ານນາງ ແສງສຸດາ ສີປະເສີດ ໄດ້ເນັ້ນໃຫ້ຜູ້ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ຈົ່ງພ້ອມກັນຖືເອົາໂອກາດນີ້ ຊອກຮ່ຳຮຽນເອົາຄວາມຮູ້ນຳຜູ້ທີ່ມີບົດຮຽນ, ມີປະສົບການໃນວຽກງານພິທີການ, ພ້ອມໃຫ້ເອົາໃຈໃສ່ໃນການລະດົມຄວາມຄິດ ແລະ ປະກອບຄຳເຫັນ, ແລກປ່ຽນບົດຮຽນນຳວິທະຍາກອນ ກໍຄືຄູອາຈານໃຫ້ຫຼາຍ ເພື່ອຈະນຳເອົາຄວາມຮູ້ໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງຢ່າງມີປະສິດທິຜົນສູງ. ເປີດງານບຸນກາເຟ ແລະ ຊາບ້ານເຮົາປີ 2026 ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ຈັດຂຶ້ນໃນລະຫວ່າງວັນທີ 22 ຫາ 24 ພຶດສະພາ 2026 ທີ່ຜ່ານມາ ທີ່ສູນການຄ້າພາກຊັນ ນະຄອນຫຼວງວຽງຈັນ. ສາມ ໜຶ່ງ ຂໍສະແດງຄວາມຍິນດີ ແລະ ການສະຫຼອງໃນພິທີຄັ້ງນີ້ຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມ ແລະ ກ່າວເປີດພິທີງານບຸນກາເຟ ແລະ ຊາບ້ານເຮົາປີ 2026 ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ໂດຍປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດຝຣັ່ງປະຈຳລາວ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ມີບັນດາເລຂາຄະນະບໍລິຫານງານພັກແຂວງອັດຕະປື, ແຂວງໄຊຍະບູລີ, ບັນດາອົງການຈັດຕັ້ງພາກລັດ, ເອກະຊົນ ແລະ ພ້ອມຕາງໜ້າຊາວກະສິກອນຈາກທົ່ວປະເທດເຂົ້າຮ່ວມ. ປະລິນຍາເອກ ລິນຄຳ ດວງສະຫວັນ ກ່າວວ່າ, ງານບຸນກາເຟ ແລະ ຊາບ້ານເຮົາປີ 2026 ພາຍໃຕ້ຫົວຂໍ້ ສອງລົດຊາດ ໜຶ່ງວັດທະນະທຳ ຄັ້ງນີ້ ເພື່ອເປັນການໂຄສະນາສົ່ງເສີມຜົນງານການຈັດຕັ້ງປະຕິບັດວຽກງານການຜະລິດກາເຟ ແລະ ຊາ, ແນໃສ່ຮັບໃຊ້ສັງຄົມ ແລະ ສົ່ງເສີມການສົ່ງອອກສູ່ຕະຫຼາດສາກົນ, ພ້ອມທັງເປັນການເພີ່ມທະວີການເປີດກວ້າງການພົວພັນການຮ່ວມມືກັບຕ່າງປະເທດ, ໂດຍສະເພາະດ້ານເສດຖະກິດ ແລະ ການຂາຍໃນລະດັບພາກພື້ນ ແລະ ສາກົນ. ກາເຟລາວແມ່ນມີປະຫວັດການພັດທະນາມາແຕ່ດົນນານ ແລະ ເປັນພືດຊະນິດໜຶ່ງທີ່ຕິດພັນກັບວິຖີການດຳລົງຊີວິດ, ວັດທະນະທຳ, ຮີດຄອງປະເພນີ. ປັດຈຸບັນ, ກາເຟລາວໄດ້ກາຍເປັນສິນຄ້າຍຸດທະສາດທີ່ສຳຄັນໃນການສົ່ງອອກໃນລະດັບຊາດ. ສຳລັບຜະລິດຕະພັນໃບຊາລາວກໍເຊັ່ນກັນ, ໄດ້ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມໃນທ້ອງຖິ່ນຊົນນະບົດ, ຕິດພັນກັບການດຳລົງຊີວິດຂອງຊົນເຜົ່າທາງພາກເໜືອ ແລະ ເຂດພາກໃຕ້ປາກຊ່ອງພູພຽງບໍລະເວນ, ເຊິ່ງເປັນທີ່ຕ້ອງການຂອງຕະຫຼາດໃນພາກພື້ນ ແລະ ສາກົນ, ເຊິ່ງຢັ້ງຢືນໄດ້ຈາກຜົນງານການແຂ່ງຂັນຊາລະດັບໂລກທີ່ປະເທດສາທາລະນະລັດປະຊາຊົນຈີນ ປີ 2025. ໃນນີ້, ຊາລາວກໍຄືຊາຍອດອູ ແຂວງຜົ້ງສາລີ ໄດ້ຮັບຫຼຽນຄຳ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ຮູ້ວ່າ ເນື້ອທີ່ການຜະລິດກາເຟທົ່ວປະເທດປະມານ 98,000 ກວ່າເຮັກຕາ, ມີປະລິມານຜົນຜະລິດ 174,000 ກວ່າໂຕນ, ສະເລ່ຍການສົ່ງອອກກາເຟລາວປີ 2025 ປະມານ 52 ໂຕນ, ມູນຄ່າ 200 ລ້ານກວ່າໂດລາ. ສຳລັບເນື້ອທີ່ປູກຊາທົ່ວປະເທດມີປະມານ 7,000 ກວ່າເຮັກຕາ, ຜົນຜະລິດທັງໝົດ 17,000 ກວ່າໂຕນ ແລະ ສົ່ງອອກຊາແຫ້ງ 1,000 ກວ່າໂຕນ, ມູນຄ່າ 2 ລ້ານກວ່າໂດລາສະຫະລັດ. ວຽກງານຫຼັກໆ ການພັດທະນາຊາກາເຟໃນຕໍ່ໜ້າ ພວກເຮົາຈະພັດທະນາໄປສູ່ຄຸນນະພາບໃໝ່ ແລະ ຄຸນນະພາບໂຕນີ້ແມ່ນຕິດພັນກັບການປຸງແຕ່ງທີ່ເລີ່ມຈາກພື້ນທີ່ການຜະລິດຕ້ອງໄດ້ຄວບຄຸມ ການນຳໃຊ້ຝຸ່ນຢາຈຳນວນໜ້ອຍເທົ່າທີ່ຈະໄດ້. ແຕ່ສ່ວນຫຼາຍເນາະ ຊາກາເຟຂອງເຮົານີ້ຖືວ່າບໍ່ຄ່ອຍໄດ້ໃຊ້ເນາະ ຫຼືວ່າເປັນຊາກາເຟທີ່ຂຽວສະອາດ ໂດຍສະເພາະແມ່ນຊາ ສ່ວນໃຫຍ່ 90 ກວ່າເປີເຊັນແມ່ນເປັນຊາໂບຮານ ຫຼືວ່າຊາປ່າ. ອັນນີ້ມີທ່າແຮງຫຼາຍເນາະ ວ່າເຮົາຂາຍອອກ ຫຼືວ່າພວກຢັ້ງຢືນໄດ້ເປັນອິນຊີ ຈາກເອີຣົບ ຈາກຈີນ ຖືວ່າເປັນຕະຫຼາດຮອງຮັບ ແລະ ມີຄ່າສູງ. ເພາະສະນັ້ນ ໃນການພັດທະນາໃນຕໍ່ໜ້າ ເຮັດແນວໃດຢາກໃຫ້ຊາທີ່ມີຄຸນນະພາບເຫຼົ່ານີ້ໄປຄຽງຄູ່ກັບ ທຽບທັນກັບກາເຟ. ກາເຟຖືວ່າກ້າວສູ່ຕະຫຼາດສາກົນໄດ້ແລ້ວ ມີການຢັ້ງຢືນຄັກແນ່ວ່າພວກເຮົາສາມາດຕີຕະຫຼາດສາກົນໄດ້. ສຳຄັນພວກເຮົາຕ້ອງເພີ່ມທະວີຊຸກຍູ້ໃຫ້ມີປະລິມານໃຫ້ຫຼາຍຂຶ້ນ ໄປຄຽງຄູ່ການຄວບຄຸມຄຸນນະພາບກາເຟ ເພາະວ່າກາເຟພວກເຮົາມີຍຸດທະສາດ ມີຄະນະຮັບຜິດຊອບຮອງຮັບຄັກແນ່ລະດັບຊາດ. ມື້ນີ້ພວກເຮົາມາວາງອັນຂາຍຜະລິດຕະພັນຂອງພວກເຮົາ ມັນຈະມີຊາແດງ, ຊາຂາວ, ຊາຂຽວ, ຜະລິດຕະພັນຂອງບ້ານເຮົາເຈົ້າ. ຄອບຄົວໜຶ່ງກໍຈະໄດ້ຢູ່ປະມານ 10 ປາຍຫາ 20 ລ້ານ ທີ່ວ່າເຂົ້າກັບສະມາຊິກສະຫະກອນພວກເຮົານີ້, ແຕ່ວ່າພວກເຮົາຈະເບິ່ງລາຍການຂອງຂາຍຂອງພວກເຮົາ, ບາງຄອບຄົວກໍ 50 ຫາ 60 ລ້ານກໍມີ. ໂດຍ ມາໃນງານນີ້ເຮົາມີເມັດກາເຟດິບ ແລ້ວກະເມັດກາເຟຂົ້ວແລ້ວ ກັບຜະລິດຕະພັນໃໝ່ເປັນຊັອກໂກແລັດບາ ເປັນໂກໂກ້ບ້ານເຮົາເອງ. ເປັນຂອງຄອບຄົວ ແຕ່ເຮົາກໍມີເປັນສ່ວນໜຶ່ງຂອງສະມາຄົມກາເຟລາວຄືກັນ. ຜະລິດເປັນກາເຟໝາກດິບ ໝາກດິບທີ່ເປັນເຊີຣີເນາະ ເຮົາຜະລິດປະມານຢູ່ 10 ຕົ້ນ ແຕ່ວ່າເຮົາເຮັດໂປຣເຊສເປັນກາເຟສະເປຊຽວຕີອອກມາປະມານໄດ້ຢູ່ຫ້າຕົ້ນ. ຈຳໜ່າຍພາຍໃນ ແລ້ວເຮົາມີຂົ້ວເມັດກາເຟສົ່ງໃຫ້ຮ້ານຄ້າ ຮ້ານຄາເຟແດ່ ແລ້ວກະສົ່ງເມັດດິບເພື່ອໃຫ້ໝູ່ຄູ່ແບ່ງກັນໄປຂົ້ວໃນຮ້ານເຂົາເຈົ້ານຳ. ໂດຍ ຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມງານຄັ້ງນີ້ ເພາະວ່າເປັນຄັ້ງແລກຂອງນ້ອງທີ່ໄດ້ມາຮ່ວມງານ. ໂດຍ ກະແຕ່ລະເທື່ອແມ່ນມີແຕ່ເປີດບູດຢູ່ປາກເຊເອງ ຮູ້ສຶກວ່າເປີດຕາເປີດໃຈຫຼາຍເນາະ ລູກຄ້າຫຼາຍ. ງານຄັ້ງນີ້ມີຮ້ານທີ່ນຳເອົາຜະລິດຕະພັນກາເຟ ແລະ ຊາ ມາວາງສະແດງເຖິງ 40 ຮ້ານ ເພື່ອໃຫ້ຜູ້ເຂົ້າຮ່ວມໄດ້ຊົມລົດຊາດຂອງກາເຟ ແລະ ຊາທີ່ມີຄຸນນະພາບ, ລວມທັງກິດຈະກຳຫຼາຍຢ່າງເພື່ອການຮຽນຮູ້, ການແລກປ່ຽນບົດຮຽນ ແລະ ການສ້າງເຄືອຂ່າຍທາງທຸລະກິດຮ່ວມກັນ. ຜົນສຳເລັດຂອງການປູກພືດທາງເລືອກທົດແທນຂອງບັນດາບໍລິສັດແຂວງຢຸນນານ ຮ່ວມກັບຂະແໜງການທີ່ກ່ຽວຂ້ອງຂອງລາວ ໃນງານວາງສະແດງຜົນສຳເລັດການປູກພືດທາງເລືອກທົດແທນປະຈຳປີ 2026 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນງານວາງສະແດງຜົນສຳເລັດການປູກພືດທາງເລືອກ ແລະ ການພັດທະນາການຜະລິດສິນຄ້າກະສິກຳລາວ-ຈີນ ຢຸນນານ ປະຈຳປີ 2026 ໄດ້ຈັດທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ ໃນອາທິດທີ່ຜ່ານມາ ເພື່ອເປັນການສະເຫຼີມສະຫຼອງຜົນສຳເລັດອັນພົ້ນເດັ່ນໃນການປູກພືດທາງເລືອກ ແລະ ເປັນການຢືນຢັນເຖິງການຮ່ວມມືອັນແໜ້ນແຟ້ນລະຫວ່າງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນຈີນ ເພື່ອພັດທະນາຂະແໜງການກະສິກຳ ແລະ ຄວບຄຸມຢາເສບຕິດ. ໃນນີ້ໄດ້ມີບັນດາຫົວໜ່ວຍການຜະລິດ ບໍລິສັດຂອງແຂວງຢຸນນານ ສາທາລະນະລັດ ປະຊາຊົນຈີນ ໄດ້ເຂົ້າຮ່ວມ ເພື່ອວາງສະແດງຜົນສຳເລັດຂອງການປູກພືດທາງເລືອກ. 首先感谢提问。中老两国山水相连，命运与共。我们金谷公司作为 ງານວາງສະແດງຄັ້ງນີ້ແມ່ນມີຄວາມສຳຄັນຫຼາຍ ທີ່ບັນດາບໍລິສັດຂອງຈີນໄດ້ນຳເອົາຜົນສຳເລັດໃນ 1 ປີຜ່ານມາຂອງໂຄງການປູກພືດທາງເລືອກທົດແທນຂອງບັນດາບໍລິສັດແຂວງຢຸນນານມາວາງສະແດງ. ໃນນັ້ນ, ບໍລິສັດຢຸນນານ ຈິ້ງກູ ເທັກໂນໂລຢີ ຈຳກັດ ແມ່ນໜຶ່ງໃນຈຳນວນເກືອບ 20 ຫົວໜ່ວຍການຜະລິດ, ການປຸງແຕ່ງ ຈົນເຖິງການຄ້າຂ້າມຊາຍແດນ. ສິ່ງນີ້ຊ່ວຍໃຫ້ພວກເຮົາສາມາດຂາຍຜະລິດຕະພັນກະສິກຳທີ່ມີຄຸນນະພາບສູງຂອງລາວໃຫ້ກັບຈີນ, ຊຸກຍູ້ການພັດທະນາກະສິກຳທ້ອງຖິ່ນ ແລະ ປັບປຸງຄຸນນະພາບ ແລະ ປະສິດທິພາບຂອງການຄ້າກະສິກຳຈີນ-ລາວ, ບັນລຸຜົນປະໂຫຍດຮ່ວມກັນ. ໃນອີກດ້ານໜຶ່ງ, ພວກເຮົາຍຶດໝັ້ນຫຼັກການສົ່ງເສີມກະສິກຳຜ່ານວິທະຍາສາດ ແລະ ເຕັກໂນໂລຊີ, ໂດຍນຳເອົາແນວພັນພືດພາຍໃນປະເທດທີ່ດີເດັ່ນ, ເຕັກນິກການປູກ ແລະ ການຄຸ້ມຄອງທີ່ກ້າວໜ້າມາສູ່ລາວ, ໂດຍຈ້າງຜູ້ຊ່ຽວຊານດ້ານກະສິກຳຈາກພາຍໃນ ແລະ ນອກແຂວງ, ພ້ອມທັງຜູ້ຊ່ຽວຊານຈາກມະຫາວິທະຍາໄລ ເພື່ອດຳເນີນການຝຶກອົບຮົມດ້ານວິຊາການໃນລາວ. ພວກເຮົາຍັງສ້າງສວນສາທິດກະສິກຳ ເພື່ອສົ່ງເສີມການຫັນປ່ຽນກະສິກຳທ້ອງຖິ່ນຜ່ານວິທະຍາສາດ ແລະ ເຕັກໂນໂລຊີ, ຮັບປະກັນການພັດທະນາອຸດສາຫະກຳການປູກພືດທາງເລືອກໄລຍະຍາວ ແລະ ຍືນຍົງ. ງານວາງສະແດງຜົນສຳເລັດຈາກໂຄງການຮ່ວມມືໃນຫຼາຍແຂວງຂອງລາວ ເຊັ່ນ ແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ ເພື່ອສົ່ງເສີມການຜະລິດສິນຄ້າກະສິກຳທີ່ມີຄຸນນະພາບ, ແລກປ່ຽນບົດຮຽນ ແລະ ເຕັກນິກການປູກຝັງໃໝ່ໆ, ພ້ອມທັງຊຸກຍູ້ການສົ່ງເສີມການຜະລິດກະສິກຳ, ພ້ອມທັງຊຸກຍູ້ການສົ່ງອອກຜະລິດຕະພັນກະສິກຳຂອງລາວໄປສູ່ຕະຫຼາດພາກພື້ນ ແລະ ສາກົນ. ງານວາງສະແດງບໍ່ພຽງແຕ່ເປັນເວທີໃຫ້ຊາວກະສິກອນ ຫຼື ຫົວໜ່ວຍທຸລະກິດໄດ້ນຳສະເໜີຜົນຜະລິດເທົ່ານັ້ນ, ຫາກຍັງເປັນໂອກາດສຳຄັນໃນການສ້າງເຄືອຂ່າຍລະຫວ່າງພາກລັດ ແລະ ເອກະຊົນ, ເປັນເວທີພົບປະນັກລົງທຶນ, ຜູ້ຊື້ທັງພາຍໃນ ແລະ ຕ່າງປະເທດ, ກາຍເປັນສ່ວນໜຶ່ງຂອງຄວາມພະຍາຍາມໃນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງວຽກເຮັດງານທຳ ແລະ ຫຼຸດຜ່ອນການນຳເຂົ້າສິນຄ້າກະສິກຳ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ. ທ່ານຜູ້ຊົມ, ມະຫາວິທະຍາໄລສະຫວັນນະເຂດຈັດພິທີມອບຮັບໃບຢັ້ງຢືນຕຳແໜ່ງວິຊາການຂັ້ນສາດສະດາຈານກິດຕິມະສັກ ແລະ ປະລິນຍາເອກກິດຕິມະສັກ ປະຈຳປີ 2025 ຫາ 2026 ໃຫ້ແກ່ອະດີດການນຳ ແລະ ຜູ້ຊົງຄຸນວຸດທິທີ່ມີຜົນງານດີເດັ່ນໃນການພັດທະນາປະເທດຊາດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລຄົບຮອບ 15 ປີ. ພິທີມອບຮັບຕຳແໜ່ງວິຊາການກິດຕິມະສັກ ສະຫຼອງວັນສ້າງຕັ້ງຄົບຮອບ 15 ປີ ໄດ້ຈັດຂຶ້ນໃນວັນທີ 22 ພຶດສະພາ ປີ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ, ປະທານສະພາມະຫາວິທະຍາໄລສະຫວັນນະເຂດ, ມີຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ ຮັກສາການແທນຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ, ພ້ອມດ້ວຍຄະນະນຳຈາກກະຊວງສຶກສາທິການ ແລະ ກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ ໄດ້ຂຶ້ນລາຍງານຜົນສຳເລັດການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຂອງມະຫາວິທະຍາໄລສະຫວັນນະເຂດ, ເຊິ່ງໄດ້ເນັ້ນເຖິງການເຕີບໃຫຍ່ຂະຫຍາຍຕົວ ແລະ ຜົນສຳເລັດໃນການສ້າງຊັບພະຍາກອນມະນຸດ ໂດຍຫັນເປັນທັນສະໄໝ, ກ້າວໄປສູ່ຄວາມເປັນສາກົນ ແລະ ພັດທະນາບຸກຄະລາກອນ ໃຫ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານ ທັງພາຍໃນແຂວງ ແລະ ຂອບເຂດທົ່ວປະເທດ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບົວສອນ ບຸບຜາວັນ ໄດ້ເປັນກຽດຂຶ້ນມອບໃບຢັ້ງຢືນຕຳແໜ່ງວິຊາການຂັ້ນສາດສະດາຈານກິດຕິມະສັກ ໃຫ້ແກ່ສອງທ່ານຄື ຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ອະດີດລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຜູ້ສະເໜີແຜນຍຸດທະສາດການປະຕິຮູບລະບົບການສຶກສາແຫ່ງຊາດ ແລະ ຮອງສາດສະດາຈານປະລິນຍາເອກ ບຸນປົງ ແກ້ວໂລດົມ ອະດີດອະທິການບໍດີມະຫາວິທະຍາໄລສະຫວັນນະເຂດ, ຜູ້ວາງຮາກຖານ ແລະ ນຳພາໂຄງການຂະໜາດໃຫຍ່ໃຫ້ແກ່ມະຫາວິທະຍາໄລ. ພ້ອມນີ້ໄດ້ມີການມອບຕຳແໜ່ງວິຊາການຂັ້ນປະລິນຍາເອກກິດຕິມະສັກໃຫ້ສີ່ທ່ານ ຜູ້ທີ່ມີຜົນງານໂດດເດັ່ນ ປະກອບມີ ທ່ານ ວິໄລວັນ ພົມເຂ ອະດີດເຈົ້າແຂວງສະຫວັນນະເຂດ, ຜູ້ມີບົດບາດສູງໃນການຊີ້ນຳນຳພາ, ວາງແຜນຍຸດທະສາດສ້າງຕັ້ງມະຫາວິທະຍາໄລ, ທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ, ເຈົ້າແຂວງສະຫວັນນະເຂດ, ຜູ້ຊຸກຍູ້ ແລະ ຈັດຕັ້ງປະຕິບັດນະໂຍບາຍທຶນການສຶກສາໃຫ້ແກ່ນັກຮຽນທີ່ທຸກຍາກ, ທ່ານ ທອງໃສ ໄຊຍະວົງຄຳດີ ຮອງຄະນະກຳມະການປົກຄອງແຂວງ, ຜູ້ຮັບຜິດຊອບເຂດເສດຖະກິດພິເສດສະຫວັນເຊໂນ, ຊຶ່ງເປັນກຸນແຈສຳຄັນໃນການສ້າງເງື່ອນໄຂໃຫ້ມະຫາວິທະຍາໄລກາຍເປັນຕະຫຼາດແຮງງານ ແລະ ບ່ອນຝຶກງານຂອງນັກສຶກສາ ແລະ ທ່ານ ວິຊິນ ມຸ້ງສິມ ຫົວໜ້າສູນໄອທີ ມະຫາວິທະຍາໄລສະຫວັນນະເຂດ. ການມອບນາມມະຍົດຕຳແໜ່ງວິຊາການກິດຕິມະສັກໃນຄັ້ງນີ້ ຖືເປັນການຍ້ອງຍໍ ແລະ ເຊີດຊູກຽດຕິຄຸນຂອງບຸກຄົນ ຜູ້ທີ່ໄດ້ອຸທິດສະຕິປັນຍາ, ສ້າງຄຸນປະໂຫຍດອັນໃຫຍ່ຫຼວງໃຫ້ແກ່ວົງການການສຶກສາ, ການຄົ້ນຄວ້າວິທະຍາສາດ, ກໍຄືການຮ່ວມມືພັດທະນາເສດຖະກິດສັງຄົມໃຫ້ມີຄວາມຈະເລີນກ້າວໜ້າຢ່າງຍືນຍົງ. ອົງການໄອຍະການປະຊາຊົນສູງສຸດຄົ້ນຄວ້າກ່ຽວກັບຮ່າງສົນທິສັນຍາວ່າດ້ວຍການຮ່ວມມືຍຸຕິທຳລາວ-ຣັດເຊຍ ແລະ ລາວ-ເບລາຣຸດ. ໃນລະຫວ່າງວັນທີ 21 ຫາ 22 ພຶດສະພາ 2026 ທີ່ເມືອງວັງວຽງ ແຂວງວຽງຈັນ, ອົງການໄອຍະການປະຊາຊົນສູງສຸດ ໄດ້ຈັດກອງປະຊຸມປະກອບຄຳເຫັນໃສ່ຮ່າງສົນທິສັນຍາວ່າດ້ວຍການຮ່ວມມືລະຫວ່າງປະເທດທາງອາຍາ, ສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເບລາຣຸດ ແລະ ສົນທິສັນຍາວ່າດ້ວຍການປົກປ້ອງພົນລະເມືອງຂອງຕົນ ຈາກການລະເມີດຄວາມຍຸຕິທຳລະຫວ່າງປະເທດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍຂຶ້ນ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຄະນະຮັບຜິດຊອບຈາກຫ້ອງວ່າການສຳນັກງານປະທານປະເທດ, ສະພາແຫ່ງຊາດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະຊວງການຕ່າງປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ, ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດເຂົ້າຮ່ວມ. ໃນໂອກາດນີ້, ທ່ານ ຄຳເພັດ ສົມວໍລະຈິດ ປະທານກອງປະຊຸມ ໄດ້ມີຄຳເຫັນເຈາະຈີ້ມ, ຊີ້ນຳການຄົ້ນຄວ້າ ແລະ ປະກອບຄຳເຫັນໃສ່ໂຄງປະກອບ ແລະ ເນື້ອໃນ ເພື່ອໃຫ້ສົນທິສັນຍາດັ່ງກ່າວມີເນື້ອໃນຄົບຖ້ວນ, ສົມບູນ ແລະ ເປັນປະໂຫຍດສູງສຸດຕໍ່ປະເທດຊາດ ແລະ ເປັນພື້ນຖານໃຫ້ແກ່ການເຈລະຈາ, ລົງນາມໃນສັດຕະຍາບັນ ແລະ ຈັດຕັ້ງປະຕິບັດໃນຕໍ່ໜ້າຢ່າງມີປະສິດທິຜົນ, ນຳເອົາຜູ້ກະທຳຜິດມາລົງໂທດ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງ, ຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດຢ່າງໄດ້ຮັບຜົນດີ. ທ່ານຜູ້ຊົມ, ເມື່ອໂຄງການປັບປຸງສະໜາມບິນສາກົນວັດໄຕສຳເລັດລົງ, ບໍ່ພຽງແຕ່ເປັນການແກ້ໄຂຄວາມແອອັດຂອງຜູ້ໂດຍສານ ແລະ ຍົກລະດັບຄວາມສາມາດໃນການຮອງຮັບຖ້ຽວບິນເທົ່ານັ້ນ, ຫາກຍັງຖືເປັນການຍົກລະດັບມາດຕະຖານຄວາມປອດໄພຂອງການບິນ ໃຫ້ສອດຄ່ອງກັບລະບຽບການສາກົນຢ່າງຄົບຖ້ວນ ແລະ ຍັງເປັນສັນຍະລັກແຫ່ງມິດຕະພາບ ແລະ ຄວາມຮ່ວມມືທີ່ຍືນຍົງລະຫວ່າງລາວ ແລະ ຍີ່ປຸ່ນ. ເມື່ອເວົ້າເຖິງສະໜາມບິນສາກົນວັດໄຕຂອງສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ແມ່ນມີບົດບາດຍຸດທະສາດສຳຄັນໃນຖານະເປັນປະຕູເສດຖະກິດການຄ້າ ແລະ ສູນກາງການຂົນສົ່ງທາງອາກາດ ທີ່ເຊື່ອມໂຍງພາຍໃນ ແລະ ຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວສູ່ພາກພື້ນ ແລະ ສາກົນ. ສະໜາມບິນແຫ່ງນີ້ໄດ້ກາຍເປັນຊ່ອງທາງເຊື່ອມຕໍ່ບຸກຄົນຫາບຸກຄົນ, ໂດຍສະເພາະຂະແໜງການທຸລະກິດ, ການທ່ອງທ່ຽວ, ການສຶກສາ, ການແລກປ່ຽນດ້ານວັດທະນະທຳ ແລະ ອື່ນໆອີກຫຼາຍຂະແໜງການ. ມາຮອດໃນປັດຈຸບັນ, ພື້ນຖານໂຄງລ່າງຂອງສະໜາມບິນດັ່ງກ່າວ ພວມປະສົບກັບຂໍ້ຈຳກັດ ແລະ ສິ່ງທ້າທາຍໃນຫຼາຍດ້ານ, ເປັນຕົ້ນແມ່ນ ຄວາມອາດສາມາດໃນການຮອງຮັບຜູ້ໂດຍສານຂອງອາຄານທີ່ບໍ່ສອດຄ່ອງກັບອັດຕາການຂະຫຍາຍຕົວຂອງຜູ້ໂດຍສານໃນສະພາບການຕົວຈິງ, ສະພາບການເສື່ອມໂຊມຂອງທາງແລ່ນຂຶ້ນລົງ ແລະ ລານຈອດເຮືອບິນ, ລວມທັງລະບົບໄຟຊ່ວຍນຳທາງອາກາດທີ່ມີສະພາບເກົ່າ ແລະ ບໍ່ສາມາດຮັບປະກັນປະສິດທິພາບໃນການບໍລິການໄດ້ຢ່າງເຕັມສ່ວນ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂຄງການປັບປຸງສະໜາມບິນສາກົນວັດໄຕ ດ້ວຍທຶນຊ່ວຍເຫຼືອລ້າຈາກລັດຖະບານ ແລະ ປະຊາຊົນຍີ່ປຸ່ນ ມູນຄ່າ 2,836 ລ້ານເຢນ ຫຼື ປະມານ 365 ຕື້ກີບ, ໄລຍະຂອງການປັບປຸງແມ່ນ 2 ປີ. ໂດຍສືບເນື່ອງຈາກສະພາບການດັ່ງກ່າວ, ໂຄງການນີ້ຈຶ່ງໄດ້ຖືກກຳນົດຂຶ້ນ ເພື່ອຍົກລະດັບມາດຕະຖານຄວາມປອດໄພ ແລະ ສ້າງຄວາມສະດວກສະບາຍໃຫ້ແກ່ຜູ້ໃຊ້ບໍລິການ, ໂດຍຜ່ານການປັບປຸງ ແລະ ແກ້ໄຂບັນຫາທາງດ້ານເຕັກນິກ, ພື້ນຖານໂຄງລ່າງໃຫ້ທັນສະໄໝ, ເພື່ອເປັນທ່າແຮງສຳຄັນໃນການຊຸກຍູ້ ແລະ ສົ່ງເສີມການພັດທະນາຂະແໜງການບິນພົນລະເຮືອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ຂະຫຍາຍຕົວຢ່າງແຂງແຮງໃນຕໍ່ໜ້າ. ຖືວ່າຈຸດປະສົງຂອງໂຄງການກໍແມ່ນເພື່ອວ່າ ເພື່ອຮອງຮັບການເພີ່ມຂຶ້ນຂອງຜູ້ໂດຍສານ, ການຂະຫຍາຍຕົວຂອງການບິນຂອງພວກເຮົາ ຢູ່ໃນໄລຍະປັດຈຸບັນ. ສະນັ້ນເຫັນວ່າ ຄືຮູ້ນຳກັນວ່າສະໜາມບິນພວກເຮົານີ້ກະ ອາຄານສະໜາມບິນບໍ ລານຈອດລົດບໍ ພື້ນທີ່ຈຳນວນໜຶ່ງກະຍັງ ກະບໍ່ສາມາດຮອງຮັບໄດ້ໃນປັດຈຸບັນ. ກະທາງອົງການໄຈກາ ລັດຖະບານກໍຄືປະຊາຊົນຍີ່ປຸ່ນ ກະສືບຕໍ່ໃຫ້ການສະໜັບສະໜູນ ໃຫ້ການຊ່ວຍເຫຼືອຫຼາຍໃຫ້ແກ່ລັດຖະບານ ສປປ ລາວ ພວກເຮົາ ຈະໄດ້ອະນຸມັດທຶນໃນຄັ້ງນີ້ ໃນການປັບປຸງສະໜາມບິນໃນຄັ້ງນີ້ ກະມີສີ່ຫ້າກິດຈະກຳຫຼັກ. ອັນໜຶ່ງກະແມ່ນການຂະຫຍາຍຫ້ອງຜູ້ໂດຍສານ ນີ້ນະ ຫ້ອງຜູ້ໂດຍສານມັນຄັບແຄບແລ້ວ ເພິ່ນກໍຂະຫຍາຍອອກໃຫ້ສາມາດຮອງຮັບໄດ້. ເຮົາເຫັນໄດ້ຍາມກາງຄືນ ຫຼືວ່າຍາມຜູ້ໂດຍສານແອອັດ ຍາມແລງ ຍາມກາງຄືນມັນເຕັມ. ນີ້ພວກເຮົາໄດ້ກຽມຂະຫຍາຍຫ້ອງເພື່ອຮອງຮັບຜູ້ໂດຍສານເພີ່ມຂຶ້ນ. ອັນສອງມາກໍແມ່ນປັບປຸງສາຍພານ ສາຍພານກະເປົາ ຂາອອກຂາເຂົ້າ ສາຍການບິນພາຍໃນແດ່ ຂາອອກແດ່. ອັນນີ້ກໍຍັງ ມັນກໍຍັງບໍ່ພຽງພໍ ແລ້ວກໍມີອັນເກົ່າແກ່ ຈະມີການປັບປຸງປ່ຽນແທນ. ອັນສາມແມ່ນກະປັບປຸງເລື່ອງແທັກຊີເວ ລານເຄື່ອນຍ້າຍຍົນ ເວລາເຮົາແກ່ຍົນຈອດມາເຄື່ອນຍ້າຍອອກເຂົ້າສະໜາມບິນນີ້. ອັນທີສີ່ແມ່ນປັບປຸງເລື່ອງລານຈອດ ບ່ອນຈອດເຮືອບິນ ເຫັນວ່າມັນກະເກົ່າແກ່ ມີອັນແຕກແຫງ. ອັນທີຫ້າສຸດທ້າຍກໍແມ່ນລະບົບໄຟຟ້າ ລະບົບໄຟຢູ່ໃນອາຄານ ກໍແມ່ນມີສີ່ຫ້າຢ່າງ ໃນການສ້ອມແປງໃນຄັ້ງນີ້. ສ້ອມແປງປັບປຸງ ທີ່ວ່າໃສ່ ເຖິງແມ່ນທຶນຊ່ວຍເຫຼືອລ້າຂອງລັດຖະບານ ແລະ ປະຊາຊົນຍີ່ປຸ່ນ ກໍມູນຄ່າໄລ່ສະເລ່ຍກໍແມ່ນ 400 ຕື້ ກໍຫຼາຍເຕີບເລີຍ 2.8 ຕື້ເຢນເນາະ 2.8 ຕື້ເຢນ ເງິນຍີ່ປຸ່ນນີ້ກໍເທົ່າກັບ 400 ຕື້ກີບ. ໄລຍະການປັບປຸງນີ້ກໍແມ່ນໃຊ້ໄລຍະເວລາ 2 ປີ ເລີ່ມແຕ່ມື້ນີ້ເປັນຕົ້ນໄປ. ມື້ນີ້ວັນທີ 22 ເດືອນ 5 ນີ້ ເອົາໄປຮອດເດືອນ 4 ປີ 2028 ສຳເລັດຜົນເນາະ ຄິດວ່າຈະສຳເລັດຜົນຕາມແຜນການທີ່ວາງໄວ້. ສະໜາມບິນສາກົນວັດໄຕ ເລີ່ມເປີດນຳໃຊ້ໃນປີ 1960 ຈົນມາຮອດປັດຈຸບັນ, ອີງຕາມແຜນແມ່ບົດການພັດທະນາ ແລະ ປັບປຸງສະໜາມບິນສາກົນວັດໄຕໃນຄັ້ງນີ້ ມີຄື ການພັດທະນາທາງແລ່ນ, ຣັນເວ, ທາງຂັບ, ແທັກຊີເວ, ລານຈອດເຮືອບິນ, ອາຄານຜູ້ໂດຍສານ, ອຸປະກອນຄວາມປອດໄພດ້ານການບິນ, ລະບົບຄວບຄຸມຈະລາຈອນທາງອາກາດ, ການສ້າງຂີດຄວາມສາມາດ ແລະ ການພັດທະນາບຸກຄະລາກອນໃນຂະແໜງການບິນໃຫ້ມີຄວາມຊ່ຽວຊານ ເພື່ອຮອງຮັບການເຕີບໂຕໃນອະນາຄົດ ດ້ວຍໝາກຜົນຂອງການຮ່ວມມືອັນຍາວນານ. ໃນເມື່ອວ່າການສ້ອມແປງສຳເລັດນີ້ ກໍຊິໄດ້ແກ້ໄຂບັນຫາທີ່ມັນຄ້າງຄາ ຄືໄດ້ເວົ້າມາ, ໂດຍສະເພາະຫ້ອງຮອງຮັບຜູ້ໂດຍສານນີ້ ເຫັນວ່າມັນແຄບ, ມັນແຄບຫຼາຍ. ເຫັນວ່າຜູ້ໂດຍສານນັບມື້ນັບເພີ່ມຂຶ້ນ, ເພີ່ມຂຶ້ນ, ຍາມປັດຈຸບັນຍັງແອອັດ, ແອອັດຫຼາຍ ແລ້ວກະເທິງລານຈອດຍົນແດ່ ແລ້ວກະລານຈອດລົດ ເຮົາກໍມີແຜນເນາະ ຈະເຮັດໃຫ້ສ້າງຄວາມສະດວກສະບາຍແກ່ຜູ້ໂດຍສານທີ່ເດີນທາງເຂົ້າອອກ ສປປ ລາວ, ທັງການຊຸກຍູ້ສົ່ງເສີມການຄ້າ ການທ່ອງທ່ຽວໃຫ້ແກ່ ສປປ ລາວ ພວກເຮົາ, ເຮັດໃຫ້ບັນຍາກາດຢູ່ໃນສະໜາມບິນນີ້ມີຄຶກຄື້ນຂຶ້ນອີກ, ທີ່ວ່າແກ້ບັນຫາການແອອັດຂອງຜູ້ໂດຍສານ ແລະກະການມາໃຊ້ບໍລິການຕ່າງໆ ສະດວກສະບາຍຍິ່ງຂຶ້ນເນາະ. ຫຼັງຈາກສຳເລັດໂຄງການ ຄາດຫວັງເນາະ ກະຕາງໜ້າໃຫ້ແກ່ລັດຖະບານ ຄືກະຊວງໂຍທາທິການ ແລະ ຂົນສົ່ງ ກະສະແດງຄວາມຂອບໃຈ ແລະ ຮູ້ບຸນຄຸນລັດຖະບານ ກໍຄືປະຊາຊົນຍີ່ປຸ່ນ ທີ່ໃຫ້ການສະໜັບສະໜູນຊ່ວຍເຫຼືອ ສປປ ລາວ ພວກເຮົາຕະຫຼອດມາ. ເຖິງແມ່ນວ່າພວກເຮົາກໍຍັງຈະສືບຕໍ່ຮ່ວມມືກັນຕໍ່ໄປ ໃນຫຼາຍກິດຈະກຳທີ່ກະຊວງ ໂຍທາ ມີຄວາມຜູກພັນ ມີສັນຍາຮ່ວມມືກັນເນາະ. ຂໍຂອບໃຈ. ເມື່ອໂຄງການປັບປຸງສະໜາມບິນສາກົນວັດໄຕສຳເລັດ, ເປັນການເປີດປະຕູສູ່ສາກົນຂອງລາວ, ທັງເປັນສັນຍະລັກແຫ່ງມິດຕະພາບ ແລະ ຄວາມຮ່ວມມືທີ່ຍືນຍົງລະຫວ່າງລາວ ແລະ ຍີ່ປຸ່ນ, ກາຍເປັນໂຄງການປອດໃສ, ຂາວສະອາດ ແລະ ເປັນໂຄງການຕົວແບບທີ່ດີໃຫ້ແກ່ໂຄງການອື່ນໆ ເພື່ອຄວາມຍືນຍົງອີກດ້ວຍ. ໜ່ວຍງານກູ້ໄພຂອງລາວ ແລະ ໄທ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຍັງສືບຕໍ່ເລັ່ງໃຫ້ການຊ່ວຍເຫຼືອປະຊາຊົນຈຳນວນເຈັດຄົນ ທີ່ຕິດຄ້າງຢູ່ປ່ອງຖ້ຳຫີນຜາ ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ການປະຕິບັດວຽກງານຕົວຈິງຍັງພົບອຸປະສັກຫຼາຍຢ່າງທີ່ຕ້ອງໄດ້ລະມັດລະວັງ ແລະ ເຮັດວຽກແຂ່ງກັບເວລາ, ຍ້ອນສະພາບຝົນຕົກຍັງສືບຕໍ່ຕົກຢ່າງຕໍ່ເນື່ອງ, ເຮັດໃຫ້ລະດັບນ້ຳໃນຖ້ຳເພີ່ມສູງຂຶ້ນ. ປັດຈຸບັນໜ່ວຍງານກູ້ໄພຂອງລາວ ແລະ ໄທ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຍັງສືບຕໍ່ເລັ່ງການຊ່ວຍເຫຼືອປະຊາຊົນຈຳນວນເຈັດຄົນ ທີ່ຍັງຕິດຄ້າງຢູ່ປ່ອງຖ້ຳຫີນຜາ ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ທ່ານນາງ ເພັດສະໄໝ ໂພໄຊຍະວົງ ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ທັງເປັນຫົວໜ້າຄະນະທີມງານຕິດຕາມແກ້ໄຂພາກສະໜາມ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 24 ພຶດສະພາ 2026 ບັນດາທີມງານກູ້ໄພຈາກສີ່ພາກສ່ວນ ໄດ້ເດີນທາງໄປເຖິງຖ້ຳເມືອງລ່ອງແຈ້ງ ເຂົ້າປະຕິບັດງານຕົວຈິງຢູ່ພາກສະໜາມ ພາຍຫຼັງຮັບຟັງການລາຍງານຂໍ້ມູນຈາກຄະນະຮັບຜິດຊອບພາກສະໜາມ ແລະ ປະຊາຊົນຜູ້ທີ່ເຄີຍເຂົ້າໄປໃນຖ້ຳຜາຫີນ ເພື່ອວາງແຜນໃນການປະຕິບັດງານ. ທີມກູ້ໄພຂອງໄທຈຳນວນຫົກຄົນ, ປະຊາຊົນທີ່ຢູ່ໃນພື້ນທີ່ສາມຄົນ ເລີ່ມເຂົ້າໄປປະຕິບັດງານໃນຖ້ຳຮອບທຳອິດ ແລະ ນຳພາບຖ່າຍອອກມາຈາກຖ້ຳເພື່ອປະເມີນ ແລະ ປະຊຸມກັບຄະນະ ແລ້ວວາງແຜນປະຕິບັດງານຮອບທີສອງ ໂດຍໃນເວລາ 20:00 ໄດ້ກະກຽມສືບຕໍ່ໃນຮອບທີສອງ ຕາມແຜນຄາດຄະເນໃຫ້ຮອດເປົ້າໝາຍບ່ອນທີ່ປະຊາຊົນຕິດຄ້າງຢູ່, ແຕ່ເກີດຝົນຕົກໜັກເຮັດໃຫ້ມີນ້ຳໄຫຼເຂົ້າ, ນ້ຳອອກບໍ່ໃຫຍ່ຂຶ້ນ, ທາງອອກບໍ່ໃຫຍ່ຂຶ້ນ, ອຸປະກອນໃນການນຳໃຊ້ຈຳນວນໜຶ່ງຂົນສົ່ງໄປບໍ່ທັນຮອດສະໜາມ ເພາະໜັກ, ເສັ້ນທາງກໍມີຄວາມຫຍຸ້ງຍາກ, ຈຶ່ງໄດ້ໂຈະແຜນການດຳນ້ຳ, ແຕ່ຍັງສືບຕໍ່ດູດນ້ຳອອກເປັນປົກກະຕິຕະຫຼອດ 24 ຊົ່ວໂມງ. ສຳລັບແຜນການເຄື່ອນໄຫວໃນວັນທີ 25 ພຶດສະພາ 2026 ກໍຄືໃນມື້ວານນີ້ ຍັງໄດ້ສືບຕໍ່ຢູ່ຈຸດທີຫົກ ໂດຍຈະດຳນ້ຳເຂົ້າໄປຫາເນີນປະມານ 30 ອົງສາ, ມີໄລຍະທາງປະມານ 30 ແມັດ, ເຊິ່ງເນີນນີ້ຄາດວ່າຈະມີຜູ້ລອດຊີວິດຕິດຢູ່ໃນນັ້ນ ແລະ ຈະປະຕິບັດແຜນການດູດນ້ຳອອກຕະຫຼອດ 24 ຊົ່ວໂມງ. ສ່ວນວຽກງານຢູ່ພາຍນອກໄດ້ມີການກະກຽມພາຫະນະ, ອຸປະກອນທາງການແພດສຸກເສີນ ໃຫ້ຮັບປະກັນຕະຫຼອດ 24 ຊົ່ວໂມງ, ເຊິ່ງຄະນະຮັບຜິດຊອບສະໜາມແຕ່ລະພາກສ່ວນໄດ້ກະກຽມຄວາມພ້ອມຮອບດ້ານ, ເປັນຕົ້ນແມ່ນອຸປະກອນຮັບໃຊ້ວຽກງານພາກສະໜາມ, ສະບຽງອາຫານ ແລະ ອື່ນໆ. ນອກຈາກນີ້ໄດ້ສຸມໃສ່ປ້ອງກັນ, ຮັກສາຄວາມສະຫງົບ, ຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍໃນສັງຄົມໃຫ້ເປັນປົກກະຕິ, ສຸມໃສ່ປະຕິບັດວຽກງານຕາມແຜນຂອງທີມງານກູ້ໄພໃຫ້ບັນລຸຕາມຄາດໝາຍ ແລະ ຮັບຜົນດີ. ກໍຫວັງວ່າທຸກທ່ານທີ່ຕິດຢູ່ໃນຖ້ຳຈະໄດ້ຮັບການຊ່ວຍເຫຼືອ ແລະ ອອກມາໄດ້ຢ່າງປອດໄພເນາະທ່ານຜູ້ຊົມ. ໄປທີ່ທາງທ້ອງຖິ່ນໄດ້ມີການປະກາດສ້າງຕັ້ງຫາດຕາແສງຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ ເພື່ອລວມສູນວຽກງານຈາກຂະແໜງການຂອງເມືອງລົງສູ່ທ້ອງຖິ່ນ ໃຫ້ປະຊາຊົນເຂົ້າເຖິງການບໍລິການຂອງພັກລັດຢ່າງສະດວກ ແລະ ວ່ອງໄວ. ແລະ ຄວາມພາກພູມໃຈຂອງປວງຊົນບັນດາເຜົ່າໃນພິທີຄັ້ງນີ້. ໃນນີ້ທ່ານນາງ ດາວ ໄຊເສດຖາ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍ່ແກ້ວ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການອະນຸມັດສ້າງຕັ້ງຕາແສງ, ມີຕາແສງຫ້ວຍຊາຍ, ຕາແສງນ້ຳປຸກ, ຕາແສງນ້ຳຍຸງ, ຕາແສງປຸງນາໜູນ ແລະ ຕາແສງທ່າຟ້າຂອງເມືອງຫ້ວຍຊາຍ ແລະ ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງ ແລະ ມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການສ້າງຕັ້ງອົງຄະນະພັກຕາແສງ. ສຳລັບຫ້າຕາແສງທີ່ໄດ້ຮັບການປະກາດສ້າງຕັ້ງຂຶ້ນຢ່າງເປັນທາງການ ມີລາຍລະອຽດ ແລະ ຈຸດພິເສດ ເຊັ່ນ ຕາແສງປຸງນາໜູນ ຕັ້ງຢູ່ຫ່າງຈາກເທດສະບານເມືອງ 31 ກິໂລແມັດ, ມີ 18 ບ້ານທີ່ຂຶ້ນກັບ. ສຳລັບຕາແສງທ່າຟ້າ ຫ່າງຈາກເທດສະບານເມືອງ 72 ກິໂລແມັດ, ມີ 10 ບ້ານທີ່ຂຶ້ນກັບ. ຕາແສງນ້ຳຍຸງ ຫ່າງຈາກເທດສະບານເມືອງ 4 ກິໂລແມັດ, ມີ 13 ບ້ານທີ່ຂຶ້ນກັບ. ຕາແສງຫ້ວຍຊາຍ ເຂດໃຈກາງເມືອງ ເປັນສູນກາງທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ມີ 18 ບ້ານ ແລະ ຕາແສງນ້ຳປຸກ ຕັ້ງຢູ່ຫ່າງຈາກເທດສະບານເມືອງ 26 ກິໂລແມັດ. ໃນໂອກາດດັ່ງກ່າວ, ທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍ່ແກ້ວ ໄດ້ມີຄຳເຫັນເນັ້ນໜັກໃຫ້ແກ່ຄະນະກຳມະການຕາແສງຊຸດໃໝ່ ເພື່ອນຳໄປຈັດຕັ້ງປະຕິບັດ, ໂດຍສະເພາະແບ່ງວຽກພັກລັດໃຫ້ລະອຽດ, ເພີ່ມທະວີຄວາມເຂັ້ມແຂງຂອງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທ້ອງຖິ່ນ, ເປັນເຈົ້າການເຜີຍແຜ່ກົດໝາຍ, ຮັບຟັງ ແລະ ລາຍງານສະພາບການໃຫ້ຂັ້ນເມືອງຊາບຢ່າງເປັນປົກກະຕິ, ປັບປຸງກົນໄກບໍລິການລັດຢູ່ຂັ້ນຕາແສງໃຫ້ມີຄວາມຍຸຕິທຳ ແລະ ວ່ອງໄວ, ເລັ່ງພັດທະນາສິ່ງອຳນວຍຄວາມສະດວກ ເພື່ອຊ່ວຍໃຫ້ປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ນຳພາຄຸ້ມຄອງບໍລິຫານຕາແສງ, ປະຕິບັດລະບຽບກົດໝາຍໃຫ້ມີຄວາມສັກສິດ, ໂປ່ງໃສ ແລະ ມີຄວາມຍຸຕິທຳ, ສຸມໃສ່ໃນການພັດທະນາເສດຖະກິດສັງຄົມ, ພັດທະນາພື້ນຖານໂຄງລ່າງ, ອຳນວຍຄວາມສະດວກໃຫ້ແກ່ປະຊາຊົນບັນດາເຜົ່າ ໄດ້ເຂົ້າເຖິງການບໍລິການຕາແສງໃຫ້ມີຄວາມສະດວກ, ວ່ອງໄວ ແລະ ຖືກທິດ. ໃນຕອນທ້າຍຂອງພິທີ, ຮ່ວມກັນລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ ແລະ ເປີດປ້າຍຕາແສງຢ່າງເປັນທາງການ. ທາງເມືອງພຽງ ແຂວງໄຊຍະບູລີ ກໍໄດ້ປະກາດສ້າງຕັ້ງຕາແສງອາດໄຊຍະພູມ. ພິທີ ທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງພຽງ ໄດ້ລາຍງານການສ້າງຕັ້ງຕາແສງອາດໄຊຍະພູມ ເຊິ່ງມີສຳນັກງານຕັ້ງຢູ່ບ້ານໂພນສະອາດ ປະກອບມີ 12 ບ້ານຄື ບ້ານຂຸນພອນ, ບ້ານນາໝໍ້, ບ້ານນ້ຳພອນ, ບ້ານຫ້ວຍຫານ, ບ້ານນາແລ, ບ້ານວັງຄຳ, ບ້ານໂພນສະອາດ, ບ້ານສົມສະຫວາດ, ບ້ານນາອູມ, ບ້ານໂພນທອງ, ບ້ານນາກອງ ແລະ ບ້ານໂພນສັກ. ມີພົນລະເມືອງທັງໝົດ 13,000 ກວ່າຄົນ, ຍິງ 6,000 ກວ່າຄົນ. ມີໜ່ວຍພັກທີ່ຂຶ້ນກັບຕາແສງທັງໝົດ 22 ໜ່ວຍພັກ. ໃນນີ້ໜ່ວຍພັກບ້ານ 12 ໜ່ວຍພັກ, ໜ່ວຍພັກໂຮງຮຽນເຈັດໜ່ວຍພັກ, ໜ່ວຍພັກສຸກສາລາໜຶ່ງໜ່ວຍພັກ, ໜ່ວຍພັກ ປກສ ກຸ່ມບ້ານໜຶ່ງໜ່ວຍພັກ ແລະ ໜ່ວຍພັກຕາແສງໜຶ່ງໜ່ວຍພັກ. ມີຄະນະພັກທັງໝົດ 66 ສະຫາຍ, ມີສະມາຊິກພັກທັງໝົດ 400 ກວ່າສະຫາຍ. ມີໜ່ວຍສະຫະພັນນັກຮົບເກົ່າສອງໜ່ວຍຂຶ້ນກັບ, ມີສະມາຊິກພັກທັງໝົດ 220 ສະຫາຍ, ມີຮາກຖານຊາວໜຸ່ມ 20 ໜ່ວຍ, ມີສະມາຊິກຊາວໜຸ່ມທັງໝົດ 430 ກວ່າສະຫາຍ, ມີໜ່ວຍສະຫະພັນແມ່ຍິງ 19 ໜ່ວຍ, ມີສະມາຊິກສະຫະພັນແມ່ຍິງທັງໝົດ 2,600 ກວ່າສະຫາຍ, ມີຮາກຖານກຳມະບານ 12 ຮາກຖານ, ມີສະມາຊິກກຳມະບານທັງໝົດ 150 ກວ່າສະຫາຍ. ເຊິ່ງການປະກາດສ້າງຕັ້ງຕາແສງອາດໄຊຍະພູມໃນຄັ້ງນີ້ ກໍເພື່ອເປີດກວ້າງໃຫ້ປະຊາຊົນບັນດາເຜົ່າໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆຢູ່ພາຍໃນເມືອງລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກໃຫ້ໄດ້ຮັບຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນໃຫ້ຂອບເຂດພື້ນທີ່ດັ່ງກ່າວ ໄດ້ຮັບການພັດທະນາພື້ນຖານໂຄງລ່າງ, ການຄ້າ, ການບໍລິການ ແລະ ວຽກງານກະສິກຳ ເພື່ອເປັນການຮອງຮັບການຂະຫຍາຍຕົວຂອງພົນລະເມືອງໃນອະນາຄົດ. ແລະ ໃນຕອນທ້າຍພິທີ, ບັນດາຄະນະປະທານພ້ອມດ້ວຍແຂກຜູ້ເຂົ້າຮ່ວມ ໄດ້ພ້ອມກັນລັ່ນຄ້ອງເກົ້າບາດ, ຕັດແຖບຜ້າເປີດປ້າຍ ເພື່ອເປັນສັນຍະລັກໃນການສ້າງຕັ້ງຕາແສງອາດໄຊຍະພູມເມືອງພຽງ ແຂວງໄຊຍະບູລີຢ່າງເປັນທາງການ. ໝົດເວລາສຳລັບຂ່າວເຊົ້າອະລຸນວັນໃໝ່ພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.